ສະບາຍດີທຸກທ່ານເນາະ, ຕອນນີ້ພວກເຮົາກະຖືວ່າກຳລັງເດີນທາງໄປສູ່ວັດປ່ານາຂຸນຂຽນ ທາງແຂວງວຽງຈັນເນາະ. ກຳລັງເດີນທາງຜ່ານຂົວທ່າງ່ອນມາ, ລືມຖ່າຍຂົວທ່າງ່ອນ. ພໍດີມາຮອດນີ້ກຳລັງຂຶ້ນວັດແລ້ວເນາະ, ກຳລັງຂຶ້ນວັດແລ້ວ, ຖືວ່າພວກເຮົາກຳລັງຈະເຂົ້າສູ່ວັດເພື່ອໄປຕັ້ງໂຮງທານກັນ. ຜູ້ໃດທີ່ເຂົ້າໄປໂຮງທານແມ່ນລ້ຽວຂວາ ລ້ຽວຂວາໄປເນາະ. ສຳລັບປະຊາຊົນທົ່ວໄປແມ່ນໄປຊື້ຈຸດ. ພວກເຮົາກຳລັງເຂົ້າມາ ເຂົ້າມາ ເຂົ້າມາ ມາແລ້ວ. ສະບາຍດີທຸກຄົນເນາະ, ມື້ນີ້ກໍຖືວ່າພວກເຮົາໄດ້ມາເຮັດໂຮງທານເຮັດບຸນເນາະ ຢູ່ທີ່ວັດນາຂຸນຂຽນເນາະ, ຢູ່ທີ່ວັດນາຂຸນຂຽນເພິ່ນໄດ້ມີກອງກະຖິນເນາະ, ພວກເຮົາກໍໄດ້ມາເຮັດໂຮງທານຢູ່ທີ່ວັດນາຂຸນຂຽນເນາະ. ເຂົ້າໄປເບິ່ງນຳກັນເນາະ. ສະຖານທີ່ວັດສວຍງາມເນາະ, ສິມເພິ່ນໃຫຍ່ຫຼາຍ, ສິມເພິ່ນອັນສ້າງໃຫຍ່ໆ, ຖ້າເຮົາຂຶ້ນໄປນີ້ຖືວ່າໃຫຍ່ເນາະ. ອັນນີ້ເຮົາຢູ່ລຸ່ມ, ເຮົາຢູ່ລຸ່ມກໍຖືວ່າບໍ່ໃຫຍ່ປານໃດແນມເບິ່ງ. ຖ້າວ່າຂຶ້ນໄປເບິ່ງແລ້ວ ໂອ້ ສິມເພິ່ນໃຫຍ່ຫຼາຍ. ອັນນີ້ແມ່ນໂຮງທານຂອງພວກເຮົາເນາະ. ກຳລັງຈັດຕັ້ງໂຮງທານນຳໜ້າໂດຍ ນີ້ ອ້າຍ ທີມງານອ້າຍໃຫຍ່ສຸລິຍາ ອ້າຍສຸລິຍາ ຮ້ານປີ້ງໝູສຸລິຍາເດີ ແລ້ວກະທີມງານຂອງເພິ່ນ ແລ້ວກະອາລຸນນີ ອາລຸນນີ ດາລາວົງ ເດ້ເນາະ. ເຊິ່ງໃຫ້ການສະໜັບສະໜູນໂດຍແມ່ເມເນາະ ແລ້ວກະເອື້ອຍໝວຍເນາະ ເອື້ອຍໝວຍເນາະ ອອສເຕຣເລຍ ທີ່ວ່າເພິ່ນມີນ້ຳຈິດນ້ຳໃຈ ເພື່ອເອົາເງິນມາຊ່ວຍພວກເຮົາເຮັດໂຮງທານ ທານນ້ຳເນາະ ຢູ່ທີ່ວັດປ່ານາຂຸນຂຽນ ເພາະວ່າເພິ່ນມີກອງກະຖິນຢູ່ທີ່ວັດນີ້ເນາະ. ປຽກໄກ່ລາດໄດ້ ເພິ່ນວ່າແຊບໆ ຂອງອ້າຍສຸລິຍາ. ວ່າມື້ນີ້ມາຝາກທ້ອງຢູ່ໂຮງທານໄດ້ມື້ນີ້. ນີ້ກັບສາວກູ້ໄພ. ເຝີເພິ່ນກໍແຊບໆເນາະ ແຊບ ຈັດໄປສອງຖ້ວຍເລີຍ. ຕອນນີ້ມີໜອງປາໃຫຍ່ງາມເນາະ, ມື້ແລງກໍຊິໄດ້ວຽນທຽນຢູ່ໜອງຕົງນີ້, ມີເຮືອໄຟໃຫຍ່ທີ່ວ່າເພິ່ນສ້າງໄວ້ຢູ່ນີ້ເນາະ.ພິລຶກໄດ້ຂາຍດີເນາະ. ເປີດ ເພິ່ນໄດ້ຂາຍດີດີ. ຜູ້ສາວນີ້ເຮັດຈົນເຫື່ອແຕກເຫື່ອແຕນລະ. ລ່ຳລວຍ ລ່ຳລວຍເດີ. ໃສ່ໃຈ ໂອ້ ພິລຶກຫຼາຍ. ເພິ່ນມີສະໂລແກນ ມີສະໂລແກນ ໃສ່ພ້ອມ ມີແຕ່ຜູ້ຄົນດີໆນະ. ເຂົ້າຈີ່ເພິ່ນເປັນຕາແຊບເດີ ນີ້ເດີ ນີ້ເດີ ໃສ່ເນີຍໃສ່ຫຍັງ. ເບິດລະເດ້ ເບິດລະເດີ. ລ່ຳລວຍ ລ່ຳລວຍ. ໂຊນຫຍັງນີ້? ປາຈີປາເຕ້ ກຳລັງມາ. ອັນນີ້ໂຊນຂາຍນ້ຳ. ໂຊນເຂົ້າຈີ່ ເຂົ້າຈີ່ແຊບ ເຂົ້າຈີ່ແຊບ ຂາຍມາ ຂາຍມາ. ອັນນີ້ໂຊນນ້ຳເດີ ອາລຸນີ ດາລາວົງ ອາຈານຈັນສີດາ ແອຣີ ໂອ້ຍ ນີ້ ເຂົ້າປຽກ ເຂົ້າປຽກ ເຂົ້າປຽກ. ອ້າຍສຸລິຍາ ເພິ່ນວ່າຍັງບໍ່ທັນໄດ້ແລ້ວເທື່ອ. ບໍ່ທຳມະດາເດ້ອີ່ເນາະ. ນີ້ເຫັນບໍ່ ມີສາວຈາກໂທລະພາບລາວສະຕາລົງມາສຳພາດບັນດາບູດທີ່ມາເຮັດໂຮງທານເນາະ. ເຫັນບໍ່? ວິດີໂອລົງຕິກຕັອກ ບໍ່. ເອົາໃຫ້ນອບເດີ ນອບເດີ. ເອົາເບິ່ງກ້ອງໄດ້ລະ. ແພຣີກໍຖ່າຍວ່າ ແພຣີກໍຖ່າຍ. ຖ່າຍເລີຍຕົວ ເອົາເລີຍເດີ ເອົາເລີຍເດີ. ອັນນີ້ຂະບວນນັກຮຽນ ມາແຫ່ກະຖິນ. ມີແຕ່ຜູ້ໜ້າຕາດີໆ ເດ້ນີ້ນະ ສາວແຂວງວຽງຈັນ. ນ້ຳຊຸບແຊບໆ. ໂຊນປາຕີປາເຕ້ກຳລັງດັງ. ອັນນີ້ແມ່ນຂະບວນນ້ອງໆນັກຮຽນກຳລັງກະກຽມຊ້ອມເພື່ອແຫ່ນະ. ຕອນນີ້ມາເບິ່ງການຂາຍນ້ຳ ຂາຍວຸ້ນ ຂາຍອັນນ່າຂອງຫວານເນາະ. ໂອ້ ຄຶກຄື້ນຫຼາຍ ຜູ້ຄົນເຂົ້າມາອັນນ່າແຫ່ຫຼາຍເນາະ ແລ້ວກະໄດ້ຂາຍດີໆ ທ່ານຜູ້ຊົມເນາະ. ທ່ານຜູ້ຊົມ ອັນນ່າເບິ່ງນຳກັນ ໄດ້ຂາຍດີຂະໜາດເລີຍ ບໍ່ວ່າຈະເປັນທັງບູດເຮົາ ແລ້ວກະທັງບູດອື່ນໆນະ. ໂອ້ຍ ມາແຫ່ແລ້ວບັດນີ້. ກິນດອກບົວແລ້ວບັດນີ້. ເອົາມາຊົມການແຫ່ເຊິ່ງມ່ວນໆກັນກ່ອນເນາະ. ໂອ້ຍ ມີຫຼາຍຂັ້ນຕອນ ຈົນຮອດຄ່ຳພຸ້ນລະມື້ນີ້ນະ. ຄລິບວິດີໂອເຮົາຍາວເຕີບເລີຍມື້ນີ້. ໂຊນນີ້ກຳລັງດຸເດືອດ ໂຊນນີ້ກຳລັງດຸເດືອດ ເຂົ້າປຽກ. ເດ ມັນກໍຮ້ອນຢູ່ ກໍສະບາຍເນາະ ມັນແບນດີ. ແຮງຄັກ ຜົມຄືໃຜວະ? ຂ້ອຍນີ້. ຫາຍາກເດີ ເຂົ້າປຽກ ເຂົ້າປຽກຊາມໃຫຍ່ ເຈັດເສັ້ນ ຈັກດີ ຈັກດີ ເຂົ້າປຽກຊາມໃຫຍ່. ສາມກໍບໍ່ລອດ ປາຮ້າກໍແຊບເດີພີ່ນ້ອງ. ອ້າວ ກໍຖືວ່າເສັດສິ້ນເນາະ ຕອນນີ້ພວກເຮົາກໍໄດ້ມາມັດແຂນນຳຍາທ່ານ ແລ້ວກະລົງໄປເບິ່ງເຮືອໄຟງາມໆ ແຕ່ເສຍດາຍເນາະ ຕອນກາງຄືນ ເພາະວ່າເພິ່ນມີການລອຍນ້ຳອ້ອມເຮືອໄຟລຳນີ້ແຫຼະເນາະ ແຕ່ວ່າທາງຊຸມເຮົາ ຂອງໂທລະສັບເຮົາແບັດເບິດເນາະ ກໍເລີຍບໍ່ໄດ້ຖ່າຍຂັ້ນຕອນຕອນເຖິງຕອນຄ່ຳໆຫັ້ນນະເນາະ ຕອນລອຍນ້ຳ ມີຜູ້ຄົນຫຼາຍເນາະ ລົງລອຍໃນຍາມຄ່ຳຄືນ ຕາມຄວາມເຊື່ອຖືຂອງແຕ່ລະຄົນເນາະ ທີ່ວ່າມາລອຍ ເພິ່ນເອີ້ນວ່າລອຍນ້ຳສັກສິດ ເພື່ອລົດບຸນ ລົດເວນລົດກຳເນາະ. ຄລິບພວກເຮົາກະໃກ້ຈະໝົດແລ້ວເນາະ ຕ້ອງຂໍຂອບອົກຂອບໃຈກັບທຸກໆທ່ານເດີທີ່ເຂົ້າຮັບຊົມ. ໂອ້ຍ ຢາກໄດ້ເດ້ ຢາກໄດ້ພາບກາງຄືນມາໃຫ້ເບິ່ງອີກ ແຕ່ວ່າເສຍດາຍເວລາມັນມືດໆ ແບັດເຮົາໝົດກ່ອນ. ນີ້ການປ່ຽນແປງຍຸກໃໝ່ໃນຄັ້ງນີ້ກໍຖືວ່າມີເຂົ້າຈີ່ເນາະ ເອົາມາເຮັດກະທົງ ຫຼືວ່າເຮືອໄຟຫັ້ນນະເນາະ ເພິ່ນເອົາເຂົ້າຈີ່ມາເຮັດ ເປັນການໃຫ້ອາຫານປາໄປໃນໂຕວ່າຊັ້ນຊະເນາະ ໃຫ້ອາຫານປາໄປໃນໂຕ ໃຊ້ວິທີນີ້ກໍດີຄືກັນເນາະ. ນີ້ ເຂົາເລືອກເອົາງາມເລີຍເດ້ ເອົາອັນ ເອົາຕົວນີ້ຫວາ? ເອົາຕົວນັ້ນແຫຼະ. ເອົາ ຖືວ່າເປັນໄລຍະສຸດທ້າຍ ພໍດີກໍຄ່ອຍຄ່ຳລົງແລງເນາະ ບໍ່ໄດ້ພາບບັນຍາກາດຕໍ່ໄປໃຫ້ທຸກທ່ານໄດ້ເບິ່ງກັນໃຫ້ຈົບ ແຕ່ວ່າຕອນນີ້ກໍຄົງຈະໄດ້ຈາກລາກັບໃນລາຍການໄປເບິດສູ່ຄູ່ສູ່ຄົນເດີ ຂອບໃຈ.